ອັນນີ້ບຸກນຳກັນນີ້ເຮັດຈັກຄົນອັນນີ້ເນາະ? ເຮັດນີ້ບໍ່? ແຕ່ບິດຫັ້ນສອງຄົນ. ບັດເຮັດແລ້ວຂ້ອຍໃສ່ກະເປົາແລ້ວກໍຫຼານມາຊ່ອຍ. ເຈົ້າສອງພີ່ນ້ອງເນາະ ປານສ່ຽວກັນບາດນີ້. ເບິ່ງແຕ່ນ ຮະ? ຢູ່ໃສກໍ? ແຕ່ນລາຍ. ໂອ້ ເພາະຄັນວ່າມີລົດໄຖເນາະ ລົດໄຖຄູໂບຕ້າອັນນັ້ນຊິໃຊ້ຮອບດຽວນີ້ແກ່ໄປເລີຍນີ້ຊິໄວ ໄວຢູ່. ຈ້າງລາວຈັກແສນສອງແສນນີ້ລາວບໍ່ໄປບໍ່ເນາະ? ບໍ່ຮູ້ຄືກັນ ຍັງບໍ່ໄດ້ຖາມລາວ. ແບບວ່າຈ້າງໃຫ້ເຂົາເຈົ້າເອົາໂຈມໄປຖິ້ມເລີຍນະ ພໍໄດ້ຊ່ອຍວຽກເບົາຊຸມເຈົ້າແດ່ຈັກໜ້ອຍນະ. ເຈັບໜັກລະບັດ. ເນາະ ກັບມາຕອນຄ່ຳຕອນແລງພີ່ນ້ອງເນາະ ໂລ່ງໂຈ່ງໂປ່ງເລີຍບາດນີ້. ຖືວ່າຈັດໜັກຈັດເຕັມຢູ່ເນາະ ສອງເອື້ອຍນ້ອງ. ດຽວຖາມເບິ່ງນຳກັນເນາະພີ່ນ້ອງ ອາດຈະມີໃຜແດ່ຊ່ອຍນຳເນາະ ຫຼືວ່າສອງເອື້ອຍນ້ອງຕັ້ງແຕ່ເຊົ້ານີ້ບໍ່ ຫຼືວ່າມີໃຜແດ່ມາຊ່ອຍນຳ. ພໍໄດ້ອັນນີ້ພີ່ນ້ອງເນາະ. ເອົາ ໃນການຂົນເຄື່ອນຍ້າຍເອົາເສດຂະຫຍະຫຍັງໄປຖິ້ມນີ້ກະ ໂອ້ ພີ່ນ້ອງເນາະ ຄົງຊິລຳບາກຢູ່ສຳລັບທາງຜູ້ຍິງເນາະພີ່ນ້ອງເນາະ. ດຽວຈະຖາມທາງນ້ອງຕີນຳກໍໄດ້ເນາະ ເພື່ອມີຜູ້ຊາຍບໍ່ພີ່ນ້ອງເອີຍ ດຽວຖາມເນາະ ເພາະວ່າທາງແມ່ເພິ່ນວ່າຈ້າງຄົນກໍໄດ້ບໍ່ຊຽງເດີ ວ່າຊັ້ນ ຊ່ອຍທາງນ້ອງໆເພິ່ນແດ່ວ່າຊັ້ນເນາະ ພໍໄດ້ຂົນຍ້າຍໄປຖິ້ມພີ່ນ້ອງເນາະ. ແຕ່ວ່າເຮົາເຂົ້າມານີ້ກໍຖາງຮື້ລ້າງມ້າງ ຖືວ່າເຂດນີ້ກໍພັງລັກຮົ້ວໄປເລີຍແຫຼະນີ້ເນາະ. ໂດຍ. ໂອເຄ ເອົາ ສະບາຍດີທາງນ້ອງ. ໂດຍ ສະບາຍດີ ນ້ອງຕີເດີເນາະ. ໂອ້ ອັນນີ້ໄປປູກໄດ້ເດ້ນີ້ເນາະ. ໂດຍ. ເອົາໄປປູກບໍ່ ຄືເອົາໄປຖິ້ມເນາະ? ຫຶ? ຊິເອົາໄປປູກບໍ່ ຄືເອົາໄປຖິ້ມຕົວນີ້? ໂອ້ ຊິໄປຖິ້ມ. ເອົາໄປຖິ້ມເນາະ. ໂດຍ. ແຕ່ວ່າມັນຍັງເປັນເບ້ຍຢູ່ເດ້ນີ້ພີ່ນ້ອງເນາະ. ໄປປູກກໍໄດ້ເນາະ ຄັນວ່າມີໝ່ອງລົງເນາະ. ໂດຍ ໄປປູກກໍໄດ້. ຄັນວ່າມີໝ່ອງລົງກະ ອັນນ່າ ອັນນີ້ພີ່ນ້ອງເອີຍ ເປັນໝາກກ້ວຍ ອັນນັ້ນໝາກກ້ວຍນ້ຳວ້ານີ້ບໍ່? ໂດຍ. ນີ້ພີ່ນ້ອງເອີຍ ຫໍ່ເລີຍນີ້ເນາະ. ເອົາເດີພີ່ນ້ອງເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຫາກະມາແຕ່ເຮືອນກິນນີ້ຄັບພີ່ນ້ອງເອີຍ ປວດຫົວ ໄປສົ່ງເສົາບ້ານນ້ອງຄຳດີອອກມາແລ້ວກະປວດຫົວມິ່ງເລີຍ ກໍເລີຍພັກຜ່ອນໜ້ອຍໜຶ່ງກິນນີ້ພີ່ນ້ອງເອີຍ. ແລ້ວກະກິນ ແຕ່ວ່າຍັງບໍ່ໄດ້ກິນຢາ ມັນປວດຫົວແລ້ວກະມັນແຍ່ ຄ້າຍໆວ່າປວດກ້າມເນື້ອນີ້ ຄືຊິເປັນໄຂ້ນະພີ່ນ້ອງເນາະ ເພາະວ່າຕາກຝົນແດ່ ດັ່ງນັ້ນກະຟືດແດ່ໜ້ອຍໜຶ່ງ ກໍເລີຍມານີ້ແຫຼະບາດນີ້ພີ່ນ້ອງເນາະ ມາເບິ່ງນຳກັນ. ທາງອັນແມ່ນ້ອງເອິງນີ້ໄປໃສເກາະ? ໄປຕະຫຼາດ. ໄປຕະຫຼາດ. ໂດຍ. ອໍ ໄປຊື້ຫຍັງເດ້ກິນນີ້ເນາະ? ຊື້ກັບເຂົ້າກັບນ້ຳບໍ່? ໂດຍ. ໂດຍ ໂດຍ. ປ້າ ອັນນີ້ບຸກນຳກັນນີ້ເຮັດຈັກຄົນອັນນີ້ເນາະ? ເຮັດນີ້ບໍ່? ແຕ່ບິດຫັ້ນສອງຄົນ. ບັດເຮັດແລ້ວຂ້ອຍໃສ່ກະເປົາແລ້ວກໍຫຼານມາຊ່ອຍ. ຈັກຄົນລວມໝົດເລີຍ? ສາມບໍ່? ຫົກຄົນ. ຫົກຄົນ. ໂດຍ. ອໍ ດີເຈັດກັບຂ້ອຍກັບເອື້ອຍຂ້ອຍ. ອໍ ລູກຫຼານພີ່ນ້ອງບໍ່? ໂດຍ. ໂອ້ ພໍຈັ່ງວ່າ ລູກນ້າບ່າວນີ້ເດ້. ພໍຈັ່ງວ່າມັນໂລ່ງໄວເນາະ. ໂດຍ. ຊະພີ່ນ້ອງເອີຍ. ບັດນີ້ ນີ້ແຫຼະພີ່ນ້ອງເອີຍ ທີ່ດິນຫຼັງຈາກເຮົາ ນ້ອງໆເພິ່ນອັນນີ້ອອກມາແລ້ວກໍບໍ່ຕ້ອງປັບເລີຍ ນີ້ທີ່ດິນນີ້ງາມ. ຖືວ່າໄດ້ຢູ່ພີ່ນ້ອງເອີຍເນາະ ທີ່ດິນນີ້. ໂດຍ. ບັດນີ້ອັນພວກເສດອັນນີ້ເດ້ ສານ້ອງຊິແກ່ໃສ່ຫຍັງໄປອັນນີ້ນະ? ແກ່ແບກໃສ່ບ່າແດ່. ແບກໃສ່ບ່າ. ໂດຍ. ອໍ ຢູ່ໃນບ້ານນີ້ບໍ່ມີລົດຍູ້ເລີຍບໍ່? ເອົາລົດນ້າບ່າວແດ່. ລົດໄຖບໍ່? ໂດຍ. ບໍ່ ລົດຈັກ. ເອົາ ລົດຍູ້ລົດໄຖນີ້ບໍ່ມີບໍ່? ບໍ່ມີ. ພຸ້ນມາແລ້ວພີ່ນ້ອງ. ເອົາ ມາພີ້ກ່ອນ ມາແຕ່ຕະຫຼາດແຫຼະ. ຊື້ແນວຢູ່ແນວກິນ. ໂດຍ. ເອົາແຫຼະເນາະ ມາຕິດຕາມ ສະບາຍດີ ໃຫ້ທາງຜູ້ໃຫຍ່ ແລ້ວກໍທາງ FC ເນາະ ທີ່ເພິ່ນເບິ່ງເພິ່ນແຍງ ທີ່ເພິ່ນບໍ່ປະບໍ່ຖິ້ມຫັ້ນເນາະ ຄັນຊິເວົ້າແລ້ວກະ. ໂດຍ. ກໍເລີຍນີ້ແຫຼະພີ່ນ້ອງ ເຫັນໂລ່ງແລ້ວຊ່ອຍກັນ. ແລ້ວກໍເມືອອາບນ້ຳເລີຍ ຫິວເຂົ້າເດ້. ອາບນ້ຳຮຽບຮ້ອຍເນາະ. ບັດນີ້ມັນຍັງເຫຼືອຢູ່ອັນນ່າ ກົກຍັງ ຄືບໍ່ເອົາອອກອັນນີ້ນະ? ເມື່ອຍເດ້ ຫິວເຂົ້າເດ້. ມື້ອື່ນຊະເນາະ. ໂດຍ. ມື້ອື່ນຈັ່ງຕັດເອົາໂລດ ກົກ ໂດຍ ອັນນ່າ ດອກແຄພີ່ນ້ອງ. ໂດຍ. ດອກແຄກັບກົກກ້ວຍເນາະ. ໂດຍ. ກົກກ້ວຍນີ້ກົກໃຫຍ່ຊ້ຳ ປ້າ ກຳລັງເປັນເຄືອຊ້ຳ. ທົນໄມ່ໄຫວແລ້ວ. ເອີ ທົນໄມ່ໄຫວແລ້ວ. ໂດຍ ຫິວເຂົ້າເດ້. ເວົ້າໄທອີກ ໂອ້ຍ ເວົ້າພາສາໄທອີກພີ່ນ້ອງເອີຍ ທົນໄມ່ໄຫວແລ້ວເພິ່ນວ່າ. ໂອ້ ຄືແທ້ເດ້. ເອີ ເນາະ ເອົາ ອັນນີ້ເຮັດ ຖ້າວ່າຊິປັບນີ້ ມັນຊິ ອັນນີ້ຢູ່ບໍ່ສາແມ່ນົກເລື່ອງດິນນີ້ ມັນພຽງແລ້ວເດ້ ບໍ່ຊຽງວ່ານີ້ເນາະ ແຕ່ວ່າມັນຢາກຄ່ອຍລົງເນີນນິດໜຶ່ງພີ່ນ້ອງ. ລໍໃຫ້ມັນແຫ້ງເນາະ. ໂດຍ. ລໍໃຫ້ມັນແຫ້ງ ແລ້ວກໍຈັ່ງອັນນີ້ລົງພີ່ນ້ອງເອີຍ. ເອີ ເອົາ ນີ້ກໍລູກປັບໃຫ້ເດ້. ຖ້າທົນໄດ້ເຮັດໃຫ້. ໂດຍ ມື້ນີ້ຄັນຊິເວົ້າກະຢຸດກ່ອນຊະມື້ນີ້ເນາະ. ໂດຍ ໂດຍ. ຢຸດກ່ອນພີ່ນ້ອງເອີຍ ເພາະວ່າເມື່ອຍເບິດມື້ແລ້ວ. ໂດຍ. ອັນນີ້ຈັ່ງຄ່ອຍຂົນໄປ ອັນນີ້ກະເນາະ. ໂດຍ. ມີຫຍັງໃນກະສອບນີ້? ໂອ້ຍ ເຫັນເຈົ້າຮາກມື້ເຊົ້ານີ້ກໍ ໂອ້ຍ ເຮົາກໍຈະຕາຍ. ເອີ ຫາກະຟື້ນນີ້ປວດຫົວ ເມືອບໍ່ໄດ້ເຮັດຫຍັງ ເມືອປວດຫົວນະ ປວດງອນນະ ກະນີ້ຂ້ອຍກະ ໂອ້ ໄຫວພີ່ນ້ອງເອີຍ ຍອມຮັບວ່າມັນຈັກແມ່ນຫຍັງແມ່ນຢາຢູ່ນີ້ເນາະ. ໂດຍ. ນີ້ເຮັດຢູ່ ຍັງຢູ່ແປນຢູ່ບັດນີ້ພີ່ນ້ອງ. ລູກຢາກຕັດຕໍ່ ເຮົາຍອມແຫຼະ ເຮົາເວົ້າ ລູກເອີຍ ຍອມແຫຼະ ເຮົາຫິວເຂົ້າແລ້ວ. ມັນແບບວ່າ ມັນເປື້ອນເດ້ ມັນເປື້ອນ ແລ້ວກໍຄ້າຍໆວ່າ ມານີ້ແຫຼະພີ່ນ້ອງ. ຍ່າງມາພີ້ກ່ອນກໍໄດ້. ນີ້ດຽວຫຼັກນີ້ ດຽວຈັ່ງ ດຽວຊິໄປຫາເນາະ. ລາງເທື່ອໄລ່ຫຼັກຮົ້ວມາຝັງນີ້ກໍເອົາສີ່ມຸມພີ່ນ້ອງ ຊັ້ນກໍມາຝັງ. ແຕ່ວ່າເລີນແນວນີ້ເໝາະສຳລັບທີ່ຈະລົງຕາຂ່າຍພີ່ນ້ອງ. ເຮັດຕາຂ່າຍຄືເຮືອນນ້ອງອອນນະ ດຶງຕາຂ່າຍປະມານສາມມ້ວນ ໄດ້ແລ້ວພີ່ນ້ອງ ສາມມ້ວນ. ປີອັນປີກໍບັນແຖວນະ ປີບັນແຖວນະຊິໄປຢູ່ນີ້. ມັນນີ້ເນາະ ຫຼັກນີ້ແຫຼະ ເດີນຫາຫຼັກໃຫຍ່ມາຝັງອີກໜ້ອຍໜຶ່ງ. ມື້ອື່ນພຸ້ນບໍ່ຈັ່ງຂົນໂຕນີ້ນະເນາະ. ມື້ອື່ນຈັ່ງຂົນຍ້າຍໂຕນີ້ເນາະ. ມື້ອື່ນເຊົ້າເນາະ ຊັ້ນກະ ແລ້ວຊັ້ນກະມື້ອື່ນເຊົ້າ ດຽວບໍ່ຊຽງຊິເຂົ້າມາເບິ່ງອີກເທື່ອໜຶ່ງເນາະ. ແຕ່ວ່າມື້ອື່ນນີ້ມາຕິດຕາມນຳກັນຊ່ວງຍາມເຊົ້າ ຊ່ວງທ່ຽງນະພີ່ນ້ອງ. ແຕ່ວ່າຊ່ວງແລງໆນີ້ ບໍ່ຊຽງຊິເດີນທາງເມືອບ້ານກ່ອນ ລອບນີ້ ກັບເມືອບ້ານກ່ອນ ເພາະວ່າເຮົາ ອັນນ່າ ມາເຫິງແລ້ວພີ່ນ້ອງເອີຍ. ແຕ່ຊິມາລອບໜ້າຈັ່ງມາຕິດຕາມເບິ່ງນຳກັນອີກລອບໜຶ່ງເນາະ. ດີແລ້ວ ໃຫ້ລາວກະຖືວ່າແລ້ວພໍດີໂຕນີ້ກະເນາະ. ແລ້ວພໍດີເລີຍ. ແມ່ນ ບໍ່ຊຽງວ່າຊິເມືອປະມານຊ່ວງຕອນແລງພຸ້ນແຫຼະ. ຄັນອ້າຍເມືອກະເຮົາຢາກໄປຫາອ້າຍນຳອ້າຍ. ປະມານຊ່ວງ 2 3 4 ໂມງແລງພຸ້ນລະ ຊິເຂົ້າມານີ້ຢູ່ຈັກສອງເທື່ອນະ ແລ້ວຈັ່ງຊິເດີນທາງ. ເນາະ ເອົາ ຫັ້ນແຫຼະພີ່ນ້ອງເອີຍ ໄປຍ່າງເລາະໄປເບິ່ງພຸ້ນກ່ອນຊະເນາະ. ສອງເອື້ອຍນ້ອງເນາະ ປານສ່ຽວກັນບາດນີ້. ເບິ່ງແຕ່ນ ຮະ ຢູ່ໃສກໍ ແຕ່ນຫຼາຍ. ໂອ້ ເກືອບແຕ່ນຕອດ ເຮົາຕຳກ້ວຍເດ້. ໃສແຕ່ນນະ? ນີ້ເດ້ ເຮົາຕັດນີ້ເຮົາບໍ່ເຫັນເດ້. ໂອ້ ຕຳເລີຍ ແມ່ນອີ່ຫຼີນີ້ ຕຳເລີຍກົກ ຄືກົກກ້ວຍເດ້. ແຕ່ນຂີ້ໝາເດ້ພີ່ນ້ອງເນາະ. ມັນແຕ່ນມັນເປັນນັ້ນນະ ໂອ້ ລະວັງເດ້ນີ້. ໂອ້ ແຕ່ວ່າອັນນີ້ກົກມ່ວງນີ້ເນາະ ເພິ່ນປູກໄວ້ນີ້ເນາະ. ກົກມ່ວງນີ້ເປັນດິນຂອງທາງຝັ່ງນີ້ບໍ່? ໂດຍ. ເປັນດິນແດນຂອງທາງຝັ່ງນີ້. ອັນນີ້ແຫຼະຫຼັກ ຫຼັກຮອດໃສ? ຫຼັກແດນລາວນີ້ບໍ່? ໂດຍ. ຈາກພຸ້ນນີ້ດຶງຂຶ້ນມາພີ້ເນາະ. ແລ້ວ ອັນ ບໍ່ແລ້ວກໍຈັ່ງໃຫ້ມັນແຫ້ງ ຈັ່ງຂຸດປັບລົງ. ຄັນບໍ່ນັ້ນກໍ ໂອ້ ບໍ່ຂຸດກໍຢ່າດອກພີ່ນ້ອງ. ຄັນຂຸດແລ້ວມັນຊິໂກນເປັນບັ້ມເນາະ. ໂດຍ. ມັນຊິໂກນເປັນບັ້ມໆ ແບບຄ້າຍໆ ແບບອັນນີ້ນະພີ່ນ້ອງ. ນອກຈາກເຮົາຕໍ່ຊິປຸກເຮືອນແລ້ວກໍນີ້ໄດ້ນີ້ ຢູ່ນີ້. ຢືນຢູ່ປະມານ ຄັນຊິໄວ້ກໍໄວ້ຂ້າງພີ້ ປະມານຂ້າງທາງນີ້ ຂ້າງຊ້າຍມືພີ້. ແນວໃດກໍ ຫິວເຂົ້າ ຫິວເຂົ້າເດີ ຍັງບໍ່ທັນໄດ້ກິນເຂົ້າບໍ່ນີ້ນະ? ໂດຍ ໂອ້ ເອົາ ດຽວເບິ່ງກ່ອນ ເລື່ອງອັນນີ້ກະ ຕໍ່ປັບນີ້ໃຫ້ລໍມັນແຫ້ງກ່ອນເນາະ ດຽວຈັ່ງວ່າກັນອີກເທື່ອໜຶ່ງຊະພີ່ນ້ອງ. ແຕ່ວ່າຊິໃຊ້ຄົນຕົກແຕ່ງເອົາເນາະ ຫຼືວ່າຈັ່ງໃດກໍຕິດຕາມເບິ່ງນຳກັນພີ່ນ້ອງ ແບບ ແຕ່ວ່າເຮົາເອົາຕົວນີ້ເອົາໄປຖິ້ມໝົດກ່ອນເນາະ. ແລະ ຊ່ອຍກັນແຫຼະພີ່ນ້ອງ ພີ່ນ້ອງກໍຊ່ອຍກັນຫຼາຍຄົນຢູ່ ເບິ່ງ ຄັນວ່າມີແຕ່ສອງຄົນນີ້ກໍ ໂອ້ຍ ພໍແຮງແລ້ວເນາະ ບໍ່ແລ້ວແລ້ວ. ມາມື້ເຊົ້ານີ້ເຮົາບໍ່ໄດ້ກ້າເຂົ້າຍ່າງມາເບິ່ງພີ້ເລີຍພີ່ນ້ອງເອີຍ ເຫັນແມ່ນ້ອງເອິງລາວຮາກແລ້ວກໍເມື່ອຍປວດຫົວເລີຍມື້ນີ້ກະ ປວດຫົວ ກັບຕ່າງແບບເຮັດວຽກຕາກຝົນແດ່ມື້ນີ້ກະ. ອ່ະ ຫຍັບລົງມາພີ້ກ່ອນບາດນີ້ ເປື້ອນດີໆເນາະ ເປື້ອນດີໆພີ່ນ້ອງ ເປື້ອນດີໆ. ອັນນີ້ມື້ອື່ນເພິ່ນບໍ່ຈັ່ງຕັດຕົວນີ້? ໂດຍ. ເມື່ອຍແລ້ວເນາະ ຈັກແມ່ນຫຍັງແມ່ນຢາພີ່ນ້ອງເອີຍ ເຕັມຢູ່ມື້ເຊົ້ານີ້. ອັນນີ້ຂົນຖິ້ມໄປນຳແລ້ວບໍ່ນ້ອງນີ້ກະ? ໂດຍ. ໂອ້ ໂທ້ ຖິ້ມນີ້ຖິ້ມຢູ່ໃສນີ້ນະ? ຖິ້ມຢູ່ປ່າພຸ້ນ. ລົງປ່າພຸ້ນບໍ່? ໂດຍ. ເພາະຄັນວ່າມີລົດໄຖເນາະ ລົດໄຖຄູໂບຕ້ານັ້ນຊິໃຊ້ລອບດຽວນີ້ແກ່ໄປເລີຍນີ້ ຊິໄວ ໄວຢູ່. ມີຢູ່ບໍ່? ລົດໄຖ ລົດໄຖໃຜນະ? ພໍ່ແຊງ. ຫັ້ນ ເກັບໃສ່ຈ້າງລາວຈັກ ອ້າຍເຫັນ ເພື່ອນພໍ່ຕົນ ມີບໍ່? ມີ ມີລົດໄຖເດ້. ຈ້າງລາວຈັກແສນສອງແສນນີ້ລາວບໍ່ໄປບໍ່ເນາະ? ບໍ່ຮູ້ຄືກັນ ຍັງບໍ່ໄດ້ຖາມລາວ. ແບບວ່າຈ້າງໃຫ້ເຂົາເຈົ້າເອົາໂຈມໄປຖິ້ມເລີຍນະ ພໍໄດ້ຊ່ອຍວຽກເບົາຊຸມເຈົ້າແດ່ຈັກໜ້ອຍນະ. ມື້ອື່ນຈັ່ງຈະໄປເວົ້າ. ຈັ່ງກະມື້ອື່ນເຊົ້າເດີ. ໂດຍ ມື້ເຊົ້າເຂົ້າມາແຕ່ເຊົ້າຢູ່ແລ້ວ ອັນນັ້ນກະ ໂດຍ ຖາມລາວ ອັນນັ້ນກະປະມານຈັກ ໃຫ້ຄົນ ໃຫ້ຈ້າງ ໃຫ້ເພິ່ນນີ້ແຫຼະໄປຂົນຖິ້ມໃສ່ລົດໄຖ ມັນຈັ່ງແລ້ວໄວ. ເຈີສອງເປົາ ເຈີສອງເປົາຖືເດ້ ໜັກ. ໃສ່ລົດຈັກເພື່ອມັນຊິແລ້ວເນາະ. ໂດຍ ມັນລົດເມື່ອຍແລ້ວພີ່ນ້ອງ. ນີ້ກໍເອົາໄວ້ຂຶ້ນແລ້ວ ກົກໝາກກະທັນແດ່ ຖືບໍ່ໄຫວແລ້ວ ໂອ້ຍ ເນາະ ກໍປະມານນີ້ແຫຼະພີ່ນ້ອງເນາະ ເຮົາກໍຮູ້ຢູ່ເນື້ອທີ່ດິນເນາະ 9 ຄູນ 9 ປະມານລຸ້ນປຸກເຮືອນໃຊ່ ກໍແມ່ນວ່າ ຂ້າງໆຊ້າຍ ຂ້າງຊ້າຍພີ້ແມ່ນປ່ອຍໂລ່ງ ເຮືອນນະຊິຢູ່ແຈທາງນັ້ນນະເນາະ ປະມານນີ້ແຫຼະພີ່ນ້ອງ. ຄືແລ້ວບາດນີ້ເນາະ ສະອາດສະອ້ານ ແລ້ວມັນແຫ້ງ ແລ້ວກໍຈັ່ງຄ່ອຍມາປັບເອົາ ມັນກໍງ່າຍແດ່ໜ້ອຍໜຶ່ງຢູ່ດອກ. ອັນນີ້ມັນປຽກ ມັນປຽກ ແລ້ວມັນຢາກລຳບາກແດ່ເນາະ. ອັນກົກນະ ມັນຍັງໝາກພິກ ຍັງຄືວ່າປູກແນວນັ້ນ. ປູກບໍ່ເສັດກໍບໍ່ບິດຄືເກົ່າ ປູກຊິຫຼາຍແລ້ວ ແບບນີ້ນະ. ມັນຊິ ຈັກໜ້ອຍມັນກໍຕາຍຊື່ໆ ເອົາໄປປູກຢູ່ໃນສວນໃນຫຍັງພຸ້ນ ມັນຈັ່ງບໍ່ເປັນຫຍັງ ມັນຈັ່ງບໍ່ຕາຍບໍ່ຫ່ຽວ. ໄປປູກໃນສວນພຸ້ນດູແລ ມັນຈັ່ງຊິໄດ້ກິນ. ປູກໄວ້ຊີ້ເດັກນ້ອຍດຶງກັນໝຸ່ນຊື່ໆ. ເຈົ້າປູກບ່ອນນີ້ ຈັກໜ້ອຍ ຕິເຂົາ ຖືກໄມ້ ຖືກໄມ້ເປື່ອຍໝົດເອີຍ ເສຍດາຍ. ບໍ່ ເສຍດາຍຊື່ໆ. ທັງທີ່ດີນະ ກົ່ນໄປຕອນນີ້ ເອົາໄປປູກຢູ່ສວນດີກວ່າ ຊິໄດ້ກິນ. ແຕ່ວ່າເຂົ້າໃຈຢູ່ວ່າລາວປູກນັ້ນ ລາວຢາກເອົາຕັນຢ້ານ ອັນຢ້ານທີ່ດິນເນາະ. ໂດຍ ແບບຄ້າຍໆວ່າຫວງທີ່ດິນ ແບບຢ້ານເຮົາທາງນີ້ລ້ຳໄປຫັ້ນແຫຼະພີ່ນ້ອງ. ໂດຍ ແຕ່ວ່າປູກກັນເນາະ ຄັນຊິເວົ້າພາສາບ້ານເຮົາກໍ ແຕ່ ຕ່ວ່າກັນໄປກັນໂຕນີ້ມັນບໍ່ໄຫວແລ້ວ ມັນຕາຍແລ້ວນະ ກົກໜຶ່ງນະ ຫ່ຽວໄດ໋ ສອງກົກແລ້ວກັນ ຊິຫຼາຍແລ້ວພີ່ນ້ອງ ເອົາໄປທາງ ມັນຢາກນອນ ບໍ່ຢາກນອນແລ້ວ ມັນຊິລົ້ມແລ້ວ ມັນຢາກນອນ ເອົາ ສະພີ່ນ້ອງເນາະ ມີແຕ່ວ່າມື້ອື່ນເຊົ້າເນາະ ນີ້ດຽວເຊິ່ງກໍຊິມາເບິ່ງນຳເດີ ດຽວຖາມເບິ່ງທາງອັນໄທນຳກໍໄດ້ເດີ ໂດຍ ບໍ່ໄດ້ ດຽວໃຫ້ຈ້າງເພິ່ນມາ ໃຫ້ເພິ່ນຂົນຫັ້ນແຫຼະດີກວ່າເນາະ ຈັກ ໂດຍ ແສນສອງແສນຫັ້ນນະພີ່ນ້ອງ ພໍໄດ້ບໍ່ເມື່ອຍເນາະ ວ່າຊິເວົ້າກະ ໂດຍ ເລື່ອງໂຕນີ້ກໍຈັ່ງວ່າກັນພີ່ນ້ອງເອີຍ ທີ່ດິນກໍຖືວ່າໂອເຄແລ້ວເນາະ ໂອເຄ ໄປ ເອົາລະເນາະ ມີແຕ່ວ່າເມືອເຮືອນພີ່ນ້ອງເອີຍ ຢູ່ເຮືອນ ເອົາລະ ຕາມນັ້ນລະ ນີ້ລະ ຮຽບຮ້ອຍລະ ເນື້ອທີ່ກວ້າງປະມານນີ້ລະ ຫຼັກເນາະ ຄັນຊິເວົ້າກໍ 9 ຄູນ 9 ພີ່ນ້ອງ ກົກໝາກກ້ວຍກັບອັນນີ້ ມື້ອື່ນຈັ່ງຕັດພີ່ນ້ອງເອີຍເນາະ ຈັ່ງວ່າກັນ ໂດຍ ເອົາ ເບິ່ງມື້ແລກເນາະ ກະເມື່ອຍແລ້ວພີ່ນ້ອງ ມື້ອື່ນກະຊິໄຄແດ່ຈັກໜ້ອຍຢູ່ດອກເນາະ ມັນຍັງໝາກຫຍັງຊະນີ້ ໝາກສົມໂອ ໂອ້ ປ່ຽງຢູ່ອັນນີ້ເນາະ ໂອ້ ລະມັກແຕງໂມ ໂອ້ຍ ຮ້ອງເປັນອີກເນາະ ອ່ະ ດຽວໄປຕໍ່ກັນຢູ່ກະຕູບນ້ອຍລາວພີ່ນ້ອງເນາະ ໂອເຄ ເອົາ ຕົກໃຈເດ້ ເຫັນ ຮະ ຕົກໃຈເດ້ ເຫັນໄຂ່ເດ້ ເອົາ ມັນຍາກ ເອົາອອກມາແດ່ ໃສ່ນາງຕີນະ ມາຢືນຢູ່ຫັ້ນແຫຼະ ເອົາມາພີ້ລະ ເອົາມາພີ້ກ່ອນ ດຽວບໍ່ຊຽງຊິມອບກ່ອນ ໂອເຄ ອ່ະ ໄຂ່ບໍ່ຊຽງນີ້ແຫຼະພີ່ນ້ອງ ເອົາມາກິນນີ້ ເພາະວ່າອັນນີ້ ຫຍັບມາພີ້ກ່ອນກໍໄດ້ ເພາະວ່າມາແລ້ວ ອັນ ເຈົ້າບໍ່ຢູ່ເນາະ ໂດຍ ໄປຊື້ກັບເຂົ້າແລ້ວ ໄດ້ຊື້ຫຍັງມາກິນ? ຊື້ Akan ກໍຊີ້ນໝູ ຊີ້ນໝູ ຊີ້ນໝູ ໂດຍ ໂດຍ ນານເດ້ ອໍ ຢູ່ຫັ້ນບໍ່? ໂດຍ ອໍ ໂດຍ ໂດຍ ເອົາ ກະເປັນໄຂ່ສອງແຕະເດີ ໂດຍ ເອົາໄວ້ພາກັນແບ່ງກິນເດີຫຼ້າເດີ ໂດຍ ເອົາ ອັນນີ້ກະ ຂອບໃຈ ໂອເຄ ອ່ະ ແບ່ງກັນຄົນລະແຕະກໍໄດ້ເນາະ ໂດຍ ພໍໄດ້ຕົ້ມ ພໍໄດ້ຢູ່ກິນ ໄຂ່ໄກ່ກະແພງລະ 70 ພັນກີບແລ້ວພີ່ນ້ອງ ຖືວ່າຂຶ້ນ ແຕ່ກ່ອນນີ້ຍັງວ່າ 60 ດຽວນີ້ 70 ແລ້ວ ບ້ານກະ 70 ປາຍ 80 ເນາະ ໄຂ່ໄກ່ກະແພງແລ້ວ ບັດນີ້ກະຊິຈຸຟືນຈຸໄຟເຮັດຢູ່ເຮັດກິນແລ້ວບັດນີ້ເນາະ ໂອ້ ຂອບໃຈບ່າວຊຽງເດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ໃຫ້ເທວະດາຮັກແພງຫຼາຍໆ ຕະຫຼອດປີທັງຕະຫຼອດໄປເດີ ໃຫ້ອາຍຸຍືນຍາວ ໃຫ້ສຸກກາຍສົມສະບາຍໃຈເດີ ສາທຸ ໂດຍ ເຮົາກະ ຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າອັນນ່າ ຫຍັງເດ້ບາດ ມາເປີດບາດດຽວພີ່ນ້ອງເອີຍເນາະ ໂອ້ຍເນາະ ເອົາ ກັບມາພີ້ກ່ອນເນາະ ອັນນີ້ກະໄຂ່ນີ້ສອງແຜງນີ້ກະເປັນທາງ ອັນນ່າ ແມ່ໃຈດີເດີ ເພິ່ນຢູ່ຕ່າງປະເທດເນາະ ເພິ່ນຝາກ ກັບທາງແມ່ເພິ່ນຝາກເງິນມາໃຫ້ບໍ່ຊຽງນີ້ແຫຼະພີ່ນ້ອງເອີຍ ກະແມ່ເພິ່ນຝາກມາໃຫ້ ເອົາຮ້ອນໆເລີຍນະ ແນວໃດເກາະ ວ່າມັນອວຍພອນຜູ້ດຽວ ບັດຂ້ອຍບໍ່ຮູ້ ມັນບໍ່ໄດ້ພານ້ອງຂ້ອຍ ເອົາ ດຽວຟັງກ່ອນກໍໄດ້ເນາະ ໂດຍ ແມ່ໃຈດີບໍ່ ທາງ ດຽວອັນບໍ່ຊຽງຊິເລົ່າກ່ອນກໍໄດ້ເນາະ ອັນນີ້ກໍຄືທາງແມ່ເພິ່ນນັ້ນ ແຕ່ກ່ອນໜ້າເພິ່ນກໍຝາກມາໃຫ້ເນາະ ມາໃຫ້ບໍ່ຊຽງມາມອບອັນນີ້ກິນໃຫ້ຈັງໃຫ້ເຈົ້າຫັ້ນແຫຼະ ຕອນເມືອບ້ານຮອບກ່ອນໜ້າຫັ້ນ ແຕ່ມາມື້ນີ້ກໍເປັນໄຂ່ສອງແຜງເນາະ ກໍທາງແມ່ເພິ່ນອັນຝາກມາໃຫ້ບໍ່ຊຽງນະ 1 ລ້ານກີບ ເອົາໄວ້ເຕີມນ້ຳມັນພີ່ນ້ອງເອີຍເນາະ ຫຼືວ່າຊື້ຢູ່ຊື້ກິນ ເພາະວ່າເພິ່ນເຫັນວ່າບໍ່ຊຽງນີ້ ໂອ້ ເພິ່ນຊິວ່າກໍເມື່ອຍໄປ ຈັກໄປໃສໄປຢາພີ່ນ້ອງເນາະ ກໍເລີຍຢາກສົ່ງກຳລັງໃຈທາງບໍ່ຊຽງ ແລະເພິ່ນບອກວ່າຊື້ໄຂ່ໄກ່ມາໃຫ້ທາງແມ່ນ້ອງເອິງນຳແດ່ເດີ ວ່າຊັ້ນ ກໍເລີຍມາໃຫ້ສອງແພະ ແລ້ວກໍແບ່ງກັນຄົນກັບນ້ອງຫັ້ນແຫຼະເດີ. ເອົາແຫຼະເນາະ ຊະ ທາງແມ່ໃຈດີເນາະ ໃຈເດີ ແມ່ ໃຈເດີ ແມ່ໃຈດີເດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ໃຫ້ສຸຂະພາບແຂງແຮງເດີ ຄວາມເຈັບບໍ່ໃຫ້ໄດ້ເດີ ຄວາມເຈັບບໍ່ໃຫ້ໄດ້ເດີ ຄວາມໄຂ້ຢ່າໃຫ້ມີເດີ ຄວາມໄຂ້ຢ່າໃຫ້ມີເດີ ໃຫ້ເທວະດາຮັກຫຼາຍໆ ໃຫ້ເທວະດາຮັກຫຼາຍໆ ຕະຫຼອດປີ ແລະ ຕະຫຼອດໄປ ຕະຫຼອດປີ ແລະ ຕະຫຼອດໄປ ແລະ ໃຫ້ອາຍຸຍືນຍາວ ແລະ ໃຫ້ອາຍຸຍືນຍາວ ໃຫ້ສຸກກາຍສະບາຍໃຈເດີ ໃຫ້ສຸກກາຍສະບາຍໃຈເດີ ໃຫ້ເທວະດາຮັກແພງຫຼາຍໆ ສາ ໃຫ້ເທວະດາຮັກແພງຫຼາຍໆ ສາທຸ. ໂອ້ ພີ່ນ້ອງເນາະ ພ້ອມພຽງກັນຄັກອີ່ຫຼີນີ້ເນາະ. ໂອ້ ເອົາໆ ເກັ່ງພີ່ນ້ອງເລີຍເນາະ. ເອົາຊະເນາະ ມີແຕ່ວ່າມື້ນີ້ເອົາປະມານສ່ຳນີ້ກ່ອນເນາະ. ໂດຍ ເພາະວ່າຢ້ານນ້ອງໆເພິ່ນກໍເມື່ອຍແລ້ວພີ່ນ້ອງ ຢ່າວ່າຫາເຮັດແນວຢູ່ແນວກິນຊະເນາະ. ໂດຍ ທາງຜູ້ຊ່ວຍກໍຊິໄປພຸ້ນແຫຼະພີ່ນ້ອງ ໄປວຽກຕໍ່ກ່ອນ ທາງເຂດນ້ອງປັອບຄືເກົ່າ ນ້ອງປັອບຄືເກົ່າພຸ້ນແຫຼະພີ່ນ້ອງເນາະ. ມື້ອື່ນເນາະ ມື້ອື່ນເຊົ້າອັນນັ້ນກໍນັດລາວໄວ້ເດີ ປະມານ ໂດຍ 7 ໂມງ ແລ້ວບໍ່ຊຽງກໍຊິມາເຮົາແລ້ວເນາະ. ໂດຍ ນີ້ແຫຼະ ກໍແມ່ນວ່າຄັນນັ້ນກໍນັດລາວ ກໍໃຫ້ລາວຂົນໄປເລີຍເນາະ. ໂດຍ ຈ້າງລາວຫັ້ນແຫຼະ ຊ່ອຍກັນພີ່ນ້ອງເອີຍເນາະ. ເອົາ ລ່ຳລາກ່ອນຊະເດີ ທັງສອງເດີ. ສະບາຍດີ. ໂອ້ຍ ໂອເຄ ເອົາລະ ພາກັນເຮັດຢູ່ເຮັດກິນເນາະ. ນີ້ລະ ຊ່ອຍກັນພີ່ນ້ອງເນາະ. ເນາະ ໄປ ບາດນີ້ພີ່ນ້ອງເນາະ ອັນນີ້ກໍຈະເປັນພາບທ້າຍຄລິບເນາະ ຢູ່ກະຕູບລາວອີກຄືເກົ່າຄືເດີມເນາະ. ມື້ນີ້ກໍຖືວ່າຍາດພີ່ນ້ອງລູກຫຼານກໍມາຈັບບ່າຍຊ່ອຍກັນກໍຫຼາຍຄົນຢູ່ເນາະພີ່ນ້ອງເນາະ ຫ້າຫົກເຈັດຄົນວ່າຊັ້ນເນາະ. ຖ້າວ່າສອງຄົນລາວນີ້ກໍ ໂອ້ ຍັງບໍ່ແລ້ວແຫຼະພີ່ນ້ອງເນາະ. ດີແລ້ວເນາະ ເປັນພີ່ນ້ອງບໍ່ປະບໍ່ຖິ້ມ ເບິ່ງແຍງກັນເນາະພີ່ນ້ອງເນາະ. ເນາະ ກໍຖືວ່າເປັນຄວາມສາມັກຄີ ເບິ່ງແຍງບໍ່ປະບໍ່ຖິ້ມກັນເນາະພີ່ນ້ອງເນາະ. ໄປເນາະ ມີແຕ່ວ່າກະບືດຍັງມາຕິດຕາມເບິ່ງນຳກັນເນາະ. ມີແຕ່ວ່າຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ໃຈດີເດີເນາະ ຢູ່ທາງຕ່າງປະເທດເນາະ ທີ່ໄດ້ມອບສົ່ງກຳລັງໃຈໃຫ້ທາງບໍ່ຊຽງເນາະ ແລ້ວກໍທາງແມ່ນ້ອງເອິງ ພ້ອມທັງນ້ອງສາວລາວນຳເນາະ. ພາຍໃນມື້ນີ້ເນາະ ຈັ່ງໃດກໍຂໍໃຫ້ທາງແມ່ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ບໍ່ວ່າຊິເຮັດທຸລະກິດການງານ ຫຼືວ່າການຄ້າການຂາຍເນາະ ປະກອບອາຊີບແນວໃດກໍຂໍໃຫ້ມີແຕ່ຄວາມຮຸ່ງເຮືອງ ຈະເລີນກ້າວໜ້າເດີເນາະ. ໄປເນາະ ສຸກທາງກາຍ ສະບາຍທາງໃຈ ທັງຜູ້ໃຫ້ຜູ້ຮັບ ຜູ້ເບິ່ງຜູ້ແຍງນຳກັນເບິດສູ່ຄູ່ສູ່ຄົນເນາະ. ສະບາຍດີ ສະບາຍດີ.